ເຮັດຈັ່ງໃດມັນຊິໄດ້ເງິນ? ກິນ ກິນ ກິນໄປຊື່ໆ ແລ້ວມັນຊິໄດ້ເງິນນະ? ຊິມາບອກວ່າເພິ່ນຈ່າຍແນວໃດເຮົາຈຶ່ງໄດ້ເງິນ. ແລ້ວຜູ້ໃດເຄີຍເຮັດບໍລິສັດອື່ນ ເຄີຍເຫັນແຜນໂຕອື່ນ ຫຼືວ່າສົມທຽບວ່າເຮົານັ່ງທ່ຽວໝາກເຝົ້າຮ້ານຂາຍເຄື່ອງກັບອັນນີ້ ມັນຄຸ້ມບໍ່? ເປັນໄປໄດ້ບໍ່? ຄຸ້ມບໍ່? ນີ້ເຮົາຊິລອງອະທິບາຍ ເລົ່າສູ່ຟັງ. ໄດ້ລະ ເປັນຫາຊອກທາງແກ້ໄຂໄດ້ລະ ມີສີ່ແຜ່ນ. ພູດດີ. ໂອເຄ. ເລີ່ມເລີຍ. ເລີ່ມເນາະ. ໂດຍ ດຽວເບິ່ງອັນນີ້ກ່ອນ. ເອົາເລີຍ ເບິ່ງແຜນການຕະຫຼາດ. ສະຫຍາມເດລຕ້າ ຄັນໂຕໃດອ່ານບໍ່ອອກກໍຖາມເລີຍ ເພາະວ່າດຽວນີ້ຂຽນ ຄັນຂຽນພາສາອັງກິດແລ້ວມັນຫຼົງພາສາຫວຽດເລີຍ. ໃນສ່ວນຂອງແຜນການຕະຫຼາດຂອງສະຫຍາມເດລຕ້າ ມັນເປັນແຜນທີ່ເຂົ້າໃຈງ່າຍໆ ຈ່າຍງ່າຍໆ ຈ່າຍຫຼາຍໆ ເພື່ອໄດ້ແນ່ນອນ. ເພື່ອໃຫ້ເຂົ້າໃຈງ່າຍໆ ເຮົາຈຶ່ງແບ່ງແຜນອອກເປັນສາມສ່ວນ ສາມສ່ວນ ແຜນສາມສ່ວນ ເພື່ອໃຫ້ເຂົ້າໃຈ ເພື່ອໃຫ້ເຂົ້າໃຈງ່າຍ. ໄຫນຖ່າຍບໍ່ມີເຫັນບໍ່? ໄດ້ ໄດ້ ເຫັນ. ສ່ວນທີໜຶ່ງຄືການສະໝັກສະມາຊິກ. ທຸລະກິດສະຫຍາມເດລຕ້າເຮົາເປັນ MLM ຄົນທີ່ຈະເຂົ້າມາເຮັດສະຫຍາມເດລຕ້າ ຫຼືວ່າຢາກຊື້ກິນຊື້ໃຊ້ໃຫ້ມີສ່ວນຫຼຸດ ກໍຄືສະໝັກສະມາຊິກ. ການສະໝັກສະມາຊິກຂອງເຮົາຟຣີ ຄືບໍ່ໄດ້ເສຍເງິນຄ່າສະໝັກ 50 ພັນ ແສນໜຶ່ງ 200 500 ບໍ່ໄດ້ເສຍ ຟຣີ. ແຕ່ວ່າຢູ່ໄທນີ້ສະໝັກເສຍ 500 ຢູ່ນີ້ເຮົາຂໍນະໂຍບາຍ ຢູ່ລາວນະໂຍບາຍຫຼາຍ ເຮົາກໍບໍ່ຕ້ອງເສຍ. ແລ້ວໜ່ວຍລົງທຶນນີ້ຊິມີຢູ່ສາມໜ່ວຍ ໜ່ວຍລົງທຶນສາມໜ່ວຍ. ໜ່ວຍລົງທຶນກໍຄືການສະໝັກສະມາຊິກແລ້ວ ເຮົາຊື້ສິນຄ້າຢູ່ໃນໜ່ວຍລົງທຶນໃດ ເຮົາຈະໄດ້ເປັນຢູ່ໃນຕຳແໜ່ງນັ້ນ. ໜ່ວຍລົງທຶນນີ້ມັນຈະບົ່ງບອກເຖິງຜົນປະໂຫຍດທີ່ເຮົາຈະໄດ້ຮັບເວລາທີ່ເຮົາເຮັດທຸລະກິດ. ໜ່ວຍລົງທຶນທີໜຶ່ງ ເອີ້ນວ່າເມມເບີ. ເມມເບີຄືຜູ້ສະໝັກຊື້ກິນຊື້ໃຊ້. ຖາມວ່າໂບນັດໄດ້ບໍ່? ຖ້າໄປບອກຕໍ່ໄດ້ ແຕ່ມັນຈະໄດ້ໜ້ອຍກວ່າ. ເມມເບີນີ້ໃຊ້ຄະແນນ ໃຊ້ຄະແນນໃນການລົງທຶນຢູ່ 220 ຄະແນນ. ຄະແນນຂໍອະນຸຍາດຂຽນເປັນຕົວຫຍໍ້ຄື CV. 220 ຄະແນນນີ້ຫຼາຍບໍ່? ຄັນຊື້ໂຟແລັກຂວດນີ້ ໂຟແລັກຂວດນີ້ນະ ມີຄະແນນຢູ່ 110 ຄະແນນ. ອັນນີ້ໄປຈື່ເອົາຕາມຫຼັງກໍໄດ້. ຂວດນີ້ມີຢູ່ 110 ຄະແນນ. ຖ້າເປັນ HB ກ່ອງສີແດງນັ້ນກໍຈະມີຄະແນນຢູ່ 220. ໝາຍຄວາມວ່າຖ້າເຮົາຊື້ HB ກ່ອງໜຶ່ງກໍຖືວ່າເປັນເມມເບີເລີຍ ຫຼືວ່າຊື້ໂຟແລັກສອງຂວດກໍເປັນເມມເບີຄືກັນ. ແລ້ວໃຊ້ເງິນລົງທຶນເທົ່າໃດ? ໃຊ້ເງິນຊື້ສິນຄ້າຢູ່ເທົ່າໃດ? ຂວດໜຶ່ງເທົ່າໃດ? 1200 ລາຄາສະມາຊິກ, ແຕ່ວ່າລາຄາຂາຍຍ່ອຍ ຄົນທີ່ບໍ່ແມ່ນສະມາຊິກ ຂ້າງຂວດແມ່ນ 1500. ສະແດງວ່າເຮົາໃຊ້ເງິນຢູ່ 2400 ບາດ ແມ່ນບໍ່? ໄດ້ເປັນສະມາຊິກລະ. ລົງທຶນສ່ຳນີ້ເຮັດທຸລະກິດໄດ້ແພງບໍ່? ຄັນເຮົາເປີດຮ້ານຕຳບັກຫຸ່ງນີ້ ໄດ້ບໍ່ 2400 ນີ້? ບໍ່ໄດ້ ໄດ້ໂຕໜ້ອຍດຽວ. ບໍ່ຊັ້ນກໍເຮັດແບບວຽກຫັ້ນ ຕັ້ງນ້ອຍໆ ແລ້ວກໍຂາຍນ້ຳຊາ. ອັນນີ້ແມ່ນຕຳແໜ່ງເມມເບີ. ສ່ວນວ່າຕຳແໜ່ງທີສອງ ຄືຕຳແໜ່ງເພີ. ຕຳແໜ່ງເພີນີ້ສະໝັກແລ້ວຊື້ສິນຄ້າຢູ່ 440 ຄະແນນ. 440 ຖ້າຄິດເປັນໂຟແລັກນີ້ກໍສີ່ຂວດ, ຖ້າເອົາ HB ຫຼື ໂຟເຈນກໍສອງກ່ອງ, ຖ້າເອົາປົນກັນກໍແລ້ວແຕ່, ແຕ່ບົນພື້ນຖານມາໃຫ້ຄົບຄະແນນ 440 ຄະແນນ. ແລ້ວໃຊ້ເງິນເທົ່າໃດ? ຂວດໜຶ່ງ 1200 ສີ່ຂວດກໍ 4800 ບາດ. ສາມາດ ໜ່ວຍລົງທຶນນີ້ 4800 ສາມາດຮັບຜົນປະໂຫຍດໄດ້ທຸກຊ່ອງທາງຕາມແຜນການຕະຫຼາດ. ເວົ້າງ່າຍໆວ່າລົງທຶນເປັນເພີນີ້ ສາມາດໄດ້ໂບນັດທຸກຂໍ້, ຖືວ່າແພງບໍ່? 4800 ລ້ານກວ່າໜ້ອຍໜຶ່ງເນາະ. ບ່ອນອື່ນນີ້ນະ ຫົວໜ່ວຍພື້ນຖານເຂົາເຈົ້າກໍຍັງເປັນໝື່ນກວ່າບາດລະ, ບາງບໍລິສັດກໍສູງສຸດ 15000. ອັນນີ້ຂອງເຮົາໃຊ້ 4800 ຖາມວ່າລົງທຶນ 4800 ນີ້ ມີໂອກາດເຈັງບໍ່? ມີໂອກາດເຈັງບໍ່? ໝາຍເຖິງບໍລິສັດ. ວ່າຄັນເວົ້າເລື່ອງຈິງ ສຳລັບເຮົາບໍ່ເຮັດ ແຕ່ວ່າເຮົາໄດ້ສິນຄ້າໄປກິນ ກໍຖືວ່າ ເຮົາບໍ່ໄດ້ຂາດທຶນເລີຍເດ້ນີ້ 4,800 ເຮົາໄດ້ຊຸບເປີໂຟແລັກໄປກິນ ເຮົາກິນແລ້ວລິດສີດວງຫາຍ ລິດສີດວງຍຸບນີ້ເອີ້ນວ່າຂາດທຶນບໍ່? ແຕ່ເອົາ ແຕ່ກ່ອນມັນມີຢອດອອກມາເດ້ ເວລາກິນແລ້ວມັນຫາຍ ມັນຫົດເຂົ້າໄປ ສະແດງວ່າເຮົາຂາດທຶນ. ບໍ່ເຮັດ ແຕ່ເຮົາໄດ້ກິນຊຸບເປີໂຟແລັກແລ້ວ ກິນແລ້ວໂລກກະເພາະຫາຍ ລິດສີດວງຫາຍ ພູມແພ້ເຊົາ ເບົາຫວານດີຂຶ້ນ ກໍຖືວ່າເທົ່າກັນ ເພາະວ່າຄ່າສະໝັກເຮົາບໍ່ໄດ້ເສຍ ແລະ ມີທາງເລືອກພິເສດໃຫ້ເປັນທາງລັດອີກຈັກໜ້ອຍ ຕຳແໜ່ງລົງທຶນ ໃນຕຳແໜ່ງທີ່ເພິ່ນຫາກໍເພີ່ມມາໃນເດືອນແລ້ວນີ້ ກໍຄືແພລຕິນັມ. ແພລຕິນັມເປັນທາງເລືອກໃນການລົງທຶນສຳລັບຜູ້ໃດທີ່ວ່າຢາກເຮັດທຸລະກິດ ແລ້ວເປັນທາງລັດທີ່ຢາກເອົາຜົນປະໂຫຍດໃນບາງຂໍ້ທີ່ວ່າເພີນີ້ຍັງບໍ່ທັນກ້າວໄປເຖິງ. ສາມາດລົງທຶນໃນຕຳແໜ່ງແພລຕິນັມເລີຍ ຄືຊື້ສິນຄ້າຢູ່ 2,000 ຄະແນນ 2,000 ຄະແນນນີ້ ໄນຈື່ໄດ້ບໍ່ວ່າມັນຕົກເປັນເງິນເທົ່າໃດ? ຖ້າເອົາໂຟແລັກ ຖ້າເອົາໂຟແລັກນີ້ກໍປະມານ 19 ຂວດ 19 ຂວດ 20,000 ປາຍ ປະມານ ຄູນໃຫ້ແດ່ 19 ຂວດ 19 ຂວດປະມານເທົ່າໃດ? 22,800. 22,800 ບາດເດ້. ໜ່ວຍລົງທຶນມີສາມໜ່ວຍນີ້ ເຮົາເປັນເພີນີ້ ເຮົາກໍສາມາດເຮັດໃຫ້ໄດ້ຜົນປະໂຫຍດສູງສຸດແລ້ວ. ແຕ່ຖ້າເຮົາເປັນແພລຕິນັມ ອາດຈະມີສິ່ງທີ່ເໜືອກວ່າແຕກຕ່າງໄປ. ແຕ່ຖ້າເຮົາເປັນເພີແລ້ວ ເຮົາຢາກເປັນແພລຕິນັມໂດຍທີ່ບໍ່ຊື້ແບບນີ້ໄດ້ບໍ່? ໄດ້ຄືກັນ. ເຮັດໂຄງສ້າງເອົາງ່າຍໆ. ອັນນີ້ແມ່ນສ່ວນຂອງໜ່ວຍລົງທຶນ ມີຫຍັງຂ້ອງໃຈຖາມບໍ່? ໜ່ວຍລົງທຶນມີເທົ່ານີ້ແຫຼະ. ສູງສຸດເພີ ທາງເລືອກເພີ່ມເປັນແພລຕິນັມເລີຍ ກໍສາມາດຊື້ໄດ້. ອັນນີ້ແມ່ນສ່ວນທີໜຶ່ງ. ມີຫຍັງຂ້ອງໃຈກ່ຽວກັບໂຕນີ້ບໍ່? ສ່ວນວ່າການຊື້ສິນຄ້າໂຕນີ້ ແລ້ວມີຂອງແຖມບໍ່? ອັນນັ້ນແມ່ນຕາມໂປຣໂມຊັນຂອງບໍລິສັດຕັ້ງແຕ່ລະໄລຍະ. ຊ່ວງນີ້ມີໂປ 4 ແຖມ 1 ເປັນເພີແລ້ວແຖມໜຶ່ງກ່ອງ ແຖມໄປ. ຖ້າລົງແພລຕິນັມ ແພລຕິນັມນີ້ມັນປະມານຫ້າເນາະ ແຖມໄດ້ປະມານຫົກກ່ອງ. ເປັນແພລຕິນັມໄດ້ຂອງແຖມຫຼາຍກວ່າ ແລະ ໄດ້ຜົນປະໂຫຍດອີກບາງຂໍ້ທີ່ເໜືອກວ່າເພີອີກ. ເອົາຕາມເງື່ອນໄຂສະດວກ. ອັນນີ້ແມ່ນໜ່ວຍລົງທຶນ. ມີຫຍັງຂ້ອງໃຈບໍ່? ຖາມໄດ້. ໄປເລີຍ. ໄປຖາມກ່ອນເດີ. ແຕ່ແພັກກິ້ງຂອງເຮົາເຫັນບໍ່? ໄດ້ດຶງອອກມາເບິ່ງບໍ່? ກັບຂອງໂຟແລັກນະ ສາມາດໂຍນຕົກລົງບໍ່ແຕກ. ແຕ່ຢ່າໂຍນເປັນແກ້ວແນວນີ້ໄດ້ ເພາະວ່າຂອງດີມັນຕ້ອງຖືກປົກປ້ອງດີ ຄຸນຄ່າກັບຄຸນຄ່າຂອງມັນ. ສ່ວນທີສອງ ການວາງໂຄງສ້າງ. ການວາງໂຄງສ້າງ ໂຄງສ້າງຂອງທີມໃນການເຮັດທຸລະກິດສະຫຍາມວິນຕ້າຂອງເຮົາເອີ້ນວ່າລະບົບ Power Leg Power Leg ມັນຈະວາງຢູ່ສອງຂ້າງ. ຕົວຢ່າງນີ້ແມ່ນເຮົາ ຂ້າງນີ້ເອີ້ນວ່າ Power Leg ທີໜຶ່ງ ຂ້າງນີ້ເອີ້ນ Power Leg ທີສອງ. ບໍ່ຕ້ອງສົນໃຈມັນດອກ Power Leg ອີ່ຫຍັງ ແຕ່ວ່າຂ້າງຊ້າຍຂ້າງຂວາແຫຼະ ມັນມີສອງຂ້າງ ຂ້າງໜຶ່ງກັບຂ້າງສອງ ຂ້າງສອງກັບຂ້າງໜຶ່ງ ເທົ່ານັ້ນແຫຼະ. ມັນມີສອງຂ້າງ. ລະບົບເຮົາອອກແບບວ່າ ທຸກຄົນທີ່ສະໝັກເຂົ້າເປັນສະມາຊິກໃນຕຳແໜ່ງເພີ ເວລາທີ່ເຮົາແນະນຳນັກທຸລະກິດ ຫຼືວ່າແນະນຳຄົນອື່ນມາຊື້ກິນຊື້ໃຊ້ ທຸກຄົນຈະຕ້ອງວາງໄປໃນ Power Leg ທີໜຶ່ງຂອງຕົນເອງ ໃຫ້ຄົບສາມເພີກ່ອນ ສາມເພີ ແລ້ວຈຶ່ງສາມາດມາເພີທີສີ່ ສາມາດເລືອກໄດ້ວ່າຈະວາງຂ້າງນີ້ກໍໄດ້ ວາງຂ້າງນີ້ກໍໄດ້ ແລ້ວແຕ່ເຮົາ ຈຶ່ງສາມາດເລືອກໄດ້ໃນເພີທີສີ່. ລະບົບມັນຈະວາງໃຫ້ ຕ້ອງວາງໃນຂ້າງທີໜຶ່ງສາມລະຫັດໃຫ້ຄົບກ່ອນ. ເພື່ອຫຍັງ? ເປັນຫຍັງຈຶ່ງຕ້ອງເຮັດແນວນີ້? ລະບົບນີ້ອອກແບບມາເພື່ອໃຫ້ທຸກຄົນບໍ່ເມື່ອຍໃນການຕ້ອງໄປເຮັດຂ້າງນີ້ ແລ້ວກໍຕ້ອງໂດດຂ້າມໄປເຮັດຂ້າງນີ້ ຄົນໜຶ່ງຂ້າງນີ້ຄະແນນຫຼາຍ ແລ້ວຂ້າງນັ້ນຄະແນນເບິດ ກັບໄປເຮັດຂ້າງນີ້ ເມື່ອຍ. ລະບົບແບບນີ້ຈະວາງ ເຮົາເອົາວາງໄປສາມ ເຮົາສາມາດເອົາວາງນີ້ໄດ້. ທຸກຄົນຕ້ອງເປັນຄືກັນ. ພໍຜູ້ນີ້ຄືກັນ ຜູ້ນີ້ກ່ອນ ຜູ້ນີ້ລາວກໍຕ້ອງມີສອງຂ້າງຄືກັນແມ່ນບໍ່? ຜູ້ນີ້ກໍ ກ່ອນທີ່ເຮົາຈະມາວາງຂ້າງນີ້ໄດ້ ເຮົາຕ້ອງເຮັດຈັ່ງໃດ? ເຮົາກໍຕ້ອງວາງ ໜຶ່ງ ສອງ ສາມ ອັນນີ້ອາດຈະບໍ່ລຽງ ອັນນີ້ຜູ້ໃດສະໝັກກ່ອນຢູ່ເທິງ ແລ້ວເຮົາກໍມາວາງສີ່ນີ້ແຫຼະ. ຜູ້ນີ້ກໍເຮັດຄືກັນ ໜຶ່ງ ສອງ ສາມ ແລ້ວກໍມາວາງນີ້. ຜູ້ນີ້ກໍເຮັດຄືກັນ ໜຶ່ງ ສອງ ສາມ ແຕກອອກໄດ້. ຜູ້ນີ້ຄືກັນ ໜຶ່ງ ສອງ ສາມ ແລ້ວກໍແຕກໄດ້. ຜູ້ຢູ່ເທິງນີ້ເຮັດຈັ່ງໃດ? ຜູ້ຢູ່ເທິງນີ້ກໍຄືກັນ ໜຶ່ງ ສອງ ສາມ ກໍຈຶ່ງແຕກຂອງເຂົາໄດ້. ລະບົບນີ້ມັນເຮັດໃຫ້ພາວເວີເລັກທີໜຶ່ງນີ້ນະ ມັນຈະເປັນຂາທີ່ໃຫຍ່ໆ ໂດຍທີ່ເຮົາບໍ່ຕ້ອງໄປກັງວົນວ່າຂານີ້ຊິລີບ. ຄືຕົວຢ່າງລະຫັດເຮົານີ້ ລະບົບນີ້ໃຊ້ວັນທີ 1 ເດືອນ 4 2018 ຮອດມື້ນີ້ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຈັກເດືອນ? 7 ເດືອນ 7 ເດືອນກັບ 4 ມື້ ກັບ 4 ມື້. ຕອນນີ້ຄະແນນຝັ່ງແຂງຂອງທີມເຮົານີ້ນະ ມີຢູ່ 900,000 ຄະແນນ 900,000 ກວ່າຄະແນນ 900,000 ຄະແນນນີ້. ຂວດນີ້ມີຈັກຄະແນນ? ເຮົາເວົ້າເມື່ອກີ້ 110 110 ນີ້ມັນຈັກຂວດ? ແຕ່ວ່າເຮົາວາງໄປແຄ່ສາມຄົນ ສາມຄົນ ຂ້າງນີ້ສາມຄົນ ຄົນໜຶ່ງນີ້ນະ ເບີໜຶ່ງນະ 440 ຄະແນນ ສາມຄົນ ສີ່ ສີ່ 16 ສີ່ ສາມ 12 ປະມານ 1,500 ຊະ 1,500 ຄະແນນ 1,500 ຄະແນນເຮົາວາງ ແຕ່ຕອນນີ້ມັນມີ 900,000 ຖາມວ່າມັນມາແຕ່ໃສ? ແຕ່ວ່າພວກຢູ່ລຸ່ມນີ້ແຫຼະ ຢູ່ເທິງກໍວາງມາຄືກັນ ຢູ່ລຸ່ມ ຜູ້ໃດຊື້ຊ້ຳ ຊື້ໃໝ່ ຊື້ເກົ່າ ຜູ້ໃດສະໝັກໃໝ່ ຄົນເກົ່າຊື້ຊ້ຳ ຖ້າຢູ່ລຸ່ມເຮົານີ້ ມັນຈະນັບໃຫ້ເບິດ. ຕອນນີ້ເຮົາບໍ່ຕ້ອງເຮັດກໍໄດ້ ຂ້າງນີ້ ຢູ່ຊື່ໆ ຂານີ້ມັນໃຫຍ່ແລ້ວ. ຕອນນີ້ທຸກມື້ຄະແນນມັນກໍຈະຂຶ້ນມາ ຂຶ້ນມາ. ຄະແນນນີ້ຄືຫຍັງ? ຄືເງິນຝາກ ຄືກັນກັບເງິນຝາກ. ພໍເຮົາມາເຮັດຂ້າງນີ້ປຶບ ບໍລິສັດຈະຕັດຈ່າຍໃຫ້ 90 ເປີເຊັນ 90 ເປີເຊັນ 90 ເປີເຊັນ. ຕອນນີ້ເປັນການຖອນເງິນ ສ່ວນວ່າຊິຖອນຊິຈ່າຍເທົ່າໃດ ດຽວຊິໄປອະທິບາຍໃນສ່ວນຂອງແຜນ. ໂອເຄເນາະ ການວາງໂຄງສ້າງເຂົ້າໃຈເນາະ? ໂດຍ. ຍັງຊິເປີດຄລິບ ອາຈານຖາມແດ່. ຖາມເລີຍ. ຄັນເຮົາວາງຢູ່ P3 ແລະ ຢູ່ຫັ້ນສອງ ແລ້ວບັດນີ້ເຮົາຊິມາຕໍ່ ແລ້ວເຮົາຊິຕໍ່ທາງໃດກໍໄດ້ຫວາ? ໄດ້. ຈັ່ງຊີ້ ຕອນນີ້ຖ້າເຮົາວາງຢູ່ສາມເນາະ ມັນປະມານສີ່ພັນເທົ່າໃດ? 1,360 ຄະແນນເນາະ. ແລ້ວເຮົາມາວາງອີກສອງ ສອງກັບສີ່ 880 ແມ່ນບໍ່? ເທີຕໍ່ໄປນ້ອງຈະວາງທາງໃດກໍໄດ້ ແລ້ວແຕ່ ແຕ່ວ່າຄະແນນຕົວນີ້ 880 ເວລາມັນຕັດຈ່າຍ ຂ້າງນີ້ຈະເຫຼືອຢູ່ 440. ເພາະແຕ່ວ່າຕ້ອງວາງທີ່ສອງ ຄືວ່າຂ້າງນີ້ມັນຈະປ່ຽນເບື້ອງແຂງເບື້ອງອ່ອນ ເບື້ອງແຂງເບື້ອງອ່ອນມັນຈະປ່ຽນຊື່ໆ. ເຮົາເລືອກວາງໄດ້ ວາງຂ້າງໃດກໍໄດ້ ແລ້ວແຕ່. ເຮົາແນະນຳໄດ້ບໍ່ຈຳກັດເລີຍ? ບໍ່ໄດ້ຈຳກັດຈຳນວນ ສາມາດແນະນຳ ມີລູກໄດ້ເປັນຮ້ອຍເປັນພັນ. ຍິ່ງລູກຫຼາຍ ຫຼານກໍຍິ່ງດົກ ຫຼານດົກ ເຫຼນກໍດົກ ຍິ່ງມີຄົນເຮັດງານຫຼາຍ. ໂອເຄເນາະ. ອາຈານ ສະແດງວ່າອັນຄະແນນທີມອ່ອນມີເທົ່າໃດ ມັນຈະເປັນ ເວລາຈ່າຍໂບນັສທີມອ່ອນທີມແຂງນະ ກໍຈະໄລ່ ຈະໄປຕັດແບບນີ້ ແລ້ວຈະເຫຼືອຕົວນີ້ໄວ້ຂ້າງແຂງໃຫ້ຄືເກົ່າ ຈະຕັດຈ່າຍສະເພາະຕົວຢ່າງເພິ່ນ. ຂ້າງອ່ອນມາ 880 ກໍຈະເອົາມາລົບ 880 ອອກ ແລ້ວເຫຼືອເທົ່າໃດກໍຈົ່ງໄວ້ໃຫ້ ແລ້ວຈ່າຍໂບນັສໃຫ້. ຄືຕົວຢ່າງວ່າທີມແຂງນັ້ນ ຄືເຮົາຮັກສາຍອດເນາະ ຕົວຢ່າງວ່າທີມແຂງມັນມີຄະແນນຂຶ້ນເລື້ອຍໆ ເລື້ອຍໆ ມັນກໍ ສະສົມໃຫ້ ມັນກໍສະສົມໃຫ້ໄວ້ໄປຕັດທີມອ່ອນນີ້. ແມ່ນ. ບໍ່ວ່າຈະເປັນຂອງໃຜກໍຄືກັນ. ແມ່ນ. ຕອນນີ້ນາຍມີແຕ່ຮັກສາຍອດເປົ່າໄວ້. ມີແຕ່ເຮົາຖ້າຄະແນນມັນຂຶ້ນ. ແມ່ນ. ກະບໍ່ແມ່ນວ່ານັ່ງຖ້າຄະແນນມາເດີ ຄະແນນມາເດີ. ຫັ້ນແຫຼະ ຄວາມໝາຍວ່າເຮົາ ເຂົາເຈົ້າຊື້ອີ່ຫຍັງ ມັນຈະເປັນເຮົາໄດ້. ແມ່ນ. ມັນຈະທຸກໆ PV ທີ່ມັນຂຶ້ນມາ ລະບົບຈະເກັບໃຫ້ເຮົາໝົດ ສະສົມໃຫ້. ສະແດງວ່າຮ້ອນໄປ. ແມ່ນ. ຮັກສາຍອດ G1 ຂອງເຮົາຮັກສາຍອດ. ອາຈານໝາຍເຖິງວ່າແບບ ຖ້າສົມມຸດວ່າເຮົາແນະນຳ G1 ເນາະ ແລ້ວ G1 ໄປແຕກລົງມານີ້ນະ ແລ້ວເຮົາຮັກສາຍອດ ແລ້ວພວກແຕກລົງມາ ເຮົາກໍຂຶ້ນຫາເຮົາຊີ້ນະ. ຄັນແມ່ນໃຜຢູ່ແຕກ ແມ່ນໃຜຢູ່ລຸ່ມເຮົາ ມັນເກັບໃຫ້ເຮົາຂຶ້ນເທິງໝົດ. ອາຈານ ຄັນນັ້ນ ທັງຝັ່ງອ່ອນຝັ່ງແຂງ. ຄັນວ່າທີມແຂງເຮົາ ເຂົາເຈົ້າຂັບເຄື່ອນຢູ່ຕະຫຼອດ ຄະແນນເຮົາມັນແຮງເພີ່ມຂຶ້ນໄປບໍ່? ແມ່ນ. ເພາະວ່າເຮົາໄດ້ຂອງທີມເຮົາແດ່ ໄດ້ຂອງຄົນອື່ນແດ່. ແມ່ນ. ແມ່ນ. ອນໄວ້. ຈອນນີ້ບໍ່ມາຫວາ ຈອນນີ້? ອ່ະ ດຽວໄດ້ເທົ່າໃດ ດຽວມາເບິ່ງ ຊິອະທິບາຍຕໍ່. ອັນນັ້ນແມ່ນການວາງໂຄງສ້າງທີມ ແຕ່ວ່າມາເບິ່ງແລ້ວວ່າຕອນນີ້ແຕ່ລະໂຕເຮົາຊິໄດ້ເງິນເທົ່າໃດ. ໃນສ່ວນທີສາມຄືການຈ່າຍຜົນຕອບແທນ ຫຼືວ່າໂບນັດນີ້ແຫຼະ. ລະບົບການຈ່າຍໂບນັດຂອງເຮົາແມ່ນຄຳນວນທຸກວັນ ແລ້ວຈະຕັດຍອດເດືອນລະສອງຄັ້ງ ແລະ ໂອນເງິນເຂົ້າບັນຊີໃຫ້ເດືອນລະສອງຄັ້ງ. ຍອດແຕ່ວັນທີ 1 ຫາວັນທີ 15 ຈະໂອນເຂົ້າບັນຊີທະນາຄານໃຫ້ວັນທີ 20. ຍອດວັນທີ 16 ຫາສິ້ນເດືອນ ຈະຕັດຍອດສິ້ນເດືອນ ແລ້ວໂອນເງິນເຂົ້າທະນາຄານໃຫ້ວັນທີ 5 ຂອງເດືອນຖັດໄປ. ສະແດງວ່າອອກເດືອນລະສອງຄັ້ງ. ການຈ່າຍຜົນຕອບແທນ ຫຼືວ່າໂບນັດຂອງເຮົາຈະມີຫ້າຂໍ້. ເຂົ້າໃຈບໍ່ຍາກ ຫ້າຂໍ້ ຈ່າຍງ່າຍໆ ຈ່າຍຫຼາຍໆ. ຂໍ້ທີໜຶ່ງ ສ່ວນກຳໄລ ກຳໄລຂາຍໜ້ອຍ ຫຼືວ່າສ່ວນຫຼຸດ 20 ຫາ 25 ເປີເຊັນ. ອັນນີ້ບໍລິສັດໃດໆກໍຄືກັນ ປະມານນີ້. ຍົກຕົວຢ່າງ ໂຄແລັກຂວດນີ້ ເຮົາຊື້ລາຄາສະມາຊິກ 1,200 ຂາຍເທົ່າໃດ? ຂາຍ 1,500. ດຽວນີ້ເຮົາແມ່ນຂາຍເປັນຊຸດ ເປັນລິດສີດວງບໍ ລິດສີດວງຕ້ອງ HB ກ່ອງໜຶ່ງ ໂຄແລັກສອງຂວດ. ຖ້າຂາຍຊຸດ 6,000 ນີ້ ກໍໄດ້ກຳໄລຊຸດລະ 1,200. ໂກເຈນກ່ອງໜຶ່ງ 2,400 ລາຄາຂາຍ 3,000 ເຮົາໄດ້ 600. ອັນນີ້ມັນເປັນພື້ນຖານຢູ່ໃສກໍດີ ເຮົາຈະບໍ່ຂຽນເປັນຕົວເລກໃຫ້ເບິ່ງ. ອັນນີ້ 1,200 ຂາຍ 1,500 ໄດ້ກຳໄລ 300 ບໍ່ຕ້ອງຄິດ ບໍ່ລວມຂອງແຖມ ບໍ່ລວມຂອງແຖມ. ຄູ່ໜຶ່ງກໍໄດ້ 600. ສົມມຸດຊຸດໜຶ່ງ ເພີໜຶ່ງ ເພີໜຶ່ງໄດ້ເທົ່າໃດ? ໄດ້ 1,200. ຂອງແຖມອີກເທົ່າໃດ? 1,500 1,500 ກໍເປັນ 2,700 ແລ້ວໄດ້ໂບນັດອີກ. ດຽວໄປເບິ່ງຂໍ້ຕໍ່ໄປ. ຕົວນີ້ຜ່ານໄດ້ເນາະ ກຳໄລໄດ້ເນາະ. ສົມມຸດວ່າຊື້ 1,200 ຂ້ອຍຈະຂາຍ 1,300 ຜິດໄປບໍ່? ຜິດແຫຼະ ເລື່ອງຂອງເຮົາເນາະ. ຊິສົນໃຈຫົວໃຜ ເຮົາບໍ່ແມ່ນຊ່າງຕັດຜົມ. ແຕ່ວ່າຢ່າຂາຍຫຼຸດລາຄາເດີ ແຕ່ຢ່າຂາຍຫຼຸດລາຄາ ເພາະມັນຈະສົ່ງຜົນເສຍກັບເຮົາເອງ ແລະ ບໍລິສັດ. ສົມມຸດຂາຍຫຼຸດມື້ນີ້ ຖາມວ່າມື້ໜ້າເຂົາຢາກໄດ້ລາຄາປົກກະຕິ ຫຼື ລາຄາຫຼຸດ? ຂຶ້ນບໍ່ໄດ້ເດ້. ບໍລິສັດຊິຂຶ້ນກໍຢ່ານະ ຂ້ອຍບໍ່ໃຫ້ເຈົ້ານະ ຂ້ອຍບໍ່ຢາກຂຶ້ນນະ. ຂໍ້ທີສອງຄືຄ່າແນະນຳ 100 ຫາ 250 ເປີເຊັນຂອງຄະແນນ. ຈ່າຍຄ່າແນະນຳສູງສຸດ 250 ເປີເຊັນ. ຍົກຕົວຢ່າງ ຖ້າມື້ນີ້ດອນສະໝັກເປັນເມມເບີ ເມມເບີນີ້ນະ ຊື້ສິນຄ້າແຕ່ສອງຂວດນີ້ນະ 2,400 ນີ້ນະ ຊິລອງ ບັງເອີນໄປບ້ານເຂົາຖາມ ເອົ້າ ນີ້ຫຍັງ ຊຸບເປີໂຟແລັກກິນນີ້ ໂອ້ ເຂົາວ່າດີກະເພາະເດ້ ໂອ້ຍ ຢາກກິນເດ້ ໄປຊື້ເອົາແມ່ ສະໝັກເລີຍ ຕໍ່ດອນປຶບ ເຂົາເຈົ້າກໍມາຊື້ສອງຂວດ ເຂົາກໍຊື້ເມມເບີຄືກັນ ຊື້ໂຟແລັກສອງຂວດ. ຖາມວ່າສອງຂວດມີຄະແນນເທົ່າໃດ? ມີຄະແນນຢູ່ 220 ເນາະ. ເມມເບີນີ້ຈະໄດ້ຄ່າແນະນຳຢູ່ 100 ເປີເຊັນ. 220 ສະແດງວ່າບໍລິສັດຈະຈ່າຍໂບນັດໃຫ້ 100 ເປີເຊັນ ເປັນເງິນຢູ່ 220 ບາດ. ບໍລິສັດໂອນເງິນຄ່າແນະນຳໃຫ້ 220 ບາດ ແນະນຳໜຶ່ງເມມເບີ. ແຕ່ຖ້າ ໂອ້ ຜູ້ມາຫັ້ນປຶບ ຊື້ຊະເພີໜຶ່ງເລີຍ ເຊັດໜຶ່ງ ເຂົາຊື້ເພີໜຶ່ງ ເພີໜຶ່ງມີຄະແນນເທົ່າໃດ? 440 440 ຄະແນນ. ເຮົາກໍໄດ້ 100 ເປີເຊັນຄືເກົ່າ ໄດ້ 100 ເປີເຊັນ ກໍໄດ້ເປັນເງິນຢູ່ 440 ບາດ. ບໍລິສັດໂອນໃຫ້ ແບບນີ້ເຮົາບໍ່ໄດ້ໄປຂາຍກຳໄລເລີຍ ແຕ່ເຮົາຍັງໄດ້ຄ່າແນະນຳ ເຮົາໄດ້ຄ່າແນະນຳ. ແຕ່ຖ້າຜູ້ໃດຮູ້ກໍລະນີຕໍ່ໄປ ຈະບໍ່ຊື້ເປັນເມມເບີເລີຍ. ຖ້າຜູ້ໃດເປັນເມມເບີ ແມ່ນໄດ້ 100 ເປີເຊັນຂອງຄະແນນ. ແຕ່ຖ້າຜູ້ໃດສະໝັກເປັນເພີ ມື້ນີ້ເປັນເພີຫຼືຍັງ? ນາຍເປັນເພີຫຼືຍັງ? ເປັນແລ້ວ. ດອນເປັນເພີຫຼືຍັງ? ເປັນແລ້ວ. ດອນເປັນແລ້ວເນາະ. ນຳ ຍັງບໍ່ທັນໄດ້ສະໝັກເນາະ ອໍ ຜົວສະໝັກແລ້ວເປັນເພີແລ້ວ ມື້ນີ້ກໍເປັນເພີຊະເດີ ແລ້ວລູກສາວເປັນເພີ ຕຽມແອັດເຂົ້າກຸ່ມ ແລ້ວຢາກໄດ້ຂໍ້ມູນຫຍັງມີໃນກຸ່ມເບິດ ນ້ອງສາມາດເຮັດອອນລາຍ ອອຟລາຍ ຂາຍກັບໝູ່ ຄືດຽວນີ້ເຂົາເຈົ້າມາກັນແບບໄວລຸ້ນ ອັນນີ້ກໍໄວລຸ້ນເຮັດ ລຸ້ນແລກ ໄວລຸ້ນ ລຸ້ນແລກ ລຸ້ນແລກ ລຸ້ນ 2014 ເປັນເພີນີ້ມີຂໍ້ດີຫຍັງ ເປັນເພີນີ້ຈະໄດ້ 250% ຂອງຄະແນນ. ຍົກຕົວຢ່າງ ເຮົາເປັນເພີມື້ນີ້ ມື້ນີ້ເປັນເພີ ຊື້ໂຟແລັກເມືອ HB ເມືອ ໄປບອກຕູ້ສີຂ້າງບ້ານເປັນເບົາຫວານ ຕູ້ສີກໍວ່າ ຂໍລອງກ່ອນສອງຂວດ ຄືກັນແບບນີ້ ຂໍລອງກ່ອນສອງຂວດ ແລ້ວກໍມາຊື້ ມາສະໝັກເອງ ຫຼືວ່າເຮົາເອົາໃຫ້ລາວ ແລ້ວເຮົາກໍມາເອົາຢູ່ນີ້ ສົ່ງບັດເຮົາມາສະໝັກ. ບໍ່ຈຳເປັນຕູ້ສີກໍຕ້ອງມາເອງກໍໄດ້ ເຮົາເອົາໄປໃຫ້ລາວກໍໄດ້. ລາວເປັນເມມເບີນີ້ຄະແນນເທົ່າໃດ? 220 ຄືກັນເນາະ ແນ່ 220 ຄືເກົ່າ ແຕ່ຕ່າງຄືເຮົາຈະໄດ້ຄ່າແນະນຳຢູ່ 250% ເປັນເງິນຢູ່ 550 ບາດ. ບໍລິສັດໂອນໃຫ້ປຶບ ຄ່າແນະນຳ 550 ບາດ. ເຂົາຊື້ໂຟແລັກສອງຂວດຄືກັນ ອັນນີ້ຊື້ໂຟແລັກສອງຂວດ ເຮົາເປັນເມມເບີ ເຮົາໄດ້ 220 ແຕ່ຖ້າເຮົາເປັນເພີ ເຮົາໄດ້ 550 ດີກວ່າບໍ່? ດີ ເກີນເທົ່າໂຕເດ້. ແຕ່ວ່າ ໂອ້ຍ ຕູ້ສີມານີ້ ເຂົາເຈົ້າອະທິບາຍໃຫ້ຄັກຫຼາຍ ຊັ້ນຈັດໄປເລີຍເພີໜຶ່ງ ເພີໜຶ່ງຄະແນນຢູ່ທີ່ 440 ຄະແນນ ເຮົາກໍໄດ້ 250% ຄືກັນ ໄດ້ເງິນຢູ່ 1,100 ບາດ. ບໍລິສັດໂອນຄ່າແນະນຳໃຫ້ 1,100 ບາດ. ນີ້ແນະນຳໜຶ່ງເທີນີ້ ໂຟແລັກຢູ່ສີ່ຂວດນີ້ ຫຼືວ່າອັນໃດກໍໄດ້ 4,800 ນີ້ ເຮົາໄດ້ 1,100 ດີບໍ່? 4,800 ເຮົາແນະນຳເຂົາມາຊື້ເອງ ບໍ່ໄດ້ຂາຍເອົາກຳໄລເລີຍ. ບໍລິສັດຈ່າຍຄືນໃຫ້ເຮົາຄ່າແນະນຳ 1,100 ສະເພາະຂໍ້ນີ້. ມັນຈັກເປີເຊັນ? ເປັນ 20 ກວ່າເປີເຊັນ ວ່າບໍ່ຖືກໄດ້ຫຼາຍ. ບາງບ່ອນເດ້ ບາງບ່ອນບໍ່ໄດ້ບອກບ່ອນໃດ. ຖ້າເຈົ້າສະໝັກ 15,000 ຕົວຢ່າງ ດອນໄປແນະນຳອ້າຍເພິ່ນມາສະໝັກ ດອນສະໝັກ 15,000 ແລ້ວໄປແນະນຳອ້າຍເພິ່ນມາສະໝັກ 15,000 ບາງບ່ອນຈ່າຍ 900 900 ຂອງເຮົານີ້ 4,800 ນີ້ເຮົາຈ່າຍ 1,100 ບໍລິສັດເພິ່ນຕັ້ງໃຈໃຫ້ ເພິ່ນວ່າເຮັດຕະຫຼອດ ເງິນບໍ່ເບິດ ສິນຄ້າກໍຜະລິດເອງ ມີໂຮງງານຜະລິດເອງ. ແຕ່ຖ້າໄປແນະນຳປຶບ ມື້ນີ້ເຫັນໂອກາດທາງທຸລະກິດ ດອນສະໝັກເພີແລ້ວ ຫຼືວ່າເປັນແພລທິນຳ ໄປແນະນຳໄຫນ ໄຫນວ່າ ໂອ້ ຄັກເລີຍ ຂອງແຖມກໍໄດ້ຫຼາຍ ໂບນັດກໍເປັນຕາ ໂບນັດກໍໄດ້ຫຼາຍ ເປັນຕາເຮັດ ໄຫນສະໝັກແພລທິນຳ ແພລທິນຳນີ້ 2,000 ຄະແນນ 2,000 ຄະແນນນີ້ນະ ຖາມວ່າຊິໄດ້ເງິນໂບນັດເທົ່າໃດ? 250% ເປັນເງິນເທົ່າໃດ? 200% ກໍ 4,000 50% 5,000 ບໍ່? ຖ້າເຮົາແນະນຳແພລທິນຳໄດ້ປຶບ ບໍລິສັດກໍໂອນຄ່າແນະນຳເຮົາ 5,000 ບາດ ດີບໍ່? ແນະນຳແພລທິນຳໄດ້ ແພລທິນຳນີ້ ເຂົາເຈົ້າທັງໄດ້ສິນຄ້າຂອງແຖມຫຼາຍກວ່າອີກ ຜູ້ໃດສະໝັກແພລທິນຳ ໄດ້ຂອງແຖມຫົກກ່ອງ ໄດ້ຫົກກ່ອງ ແລ້ວເຮົາເປັນຄົນແນະນຳ ຖ້າເຮົາແນະນຳເພີ ເຮົາໄດ້ 1,100 ກໍໄດ້ 250% ແຕ່ຖ້າເປັນແພລທິນຳ ເຂົາກໍໄດ້ສິນຄ້າຫຼາຍ ໂອກາດທາງທຸລະກິດ ເງື່ອນໄຂເຂົາກໍໄດ້ຫຼາຍ ແລ້ວເຮົາກໍໄດ້ຄ່າແນະນຳ 5,000 ແນະນຳໄດ້ 10 ແພລທິນຳ ເຮົາກໍຂຶ້ນໄປແຊັບໄຟເລີຍ. ຊ້າຍຫ້າ ຂວາຫ້າ ຊ້າຍຫ້າແພລທິນຳ ຂວາຫ້າແພລທິນຳ. ມີຫຍັງຖາມບໍ່ ສຳລັບຄ່າແນະນຳ? ໂທລະສັບປະຫວັດ ມີຫຍັງສົນໃຈ ສົງໄສບໍ່ ສຳລັບຄ່າແນະນຳນີ້ນະ? ງ່າຍໆ ເຮົາຍິນດີ ເຮົາບອກຕໍ່ ຕູ້ສີມາຊື້ ຊື້ເທົ່າໃດ ເອົາຄະແນນສິນຄ້າມາຄູນໃຫ້ເປີເຊັນທີ່ເຮົາຈະໄດ້. ຖ້າເຮົາເປັນເມມເບີກໍຄູນ 100% ຖ້າເຮົາເປັນເພີກໍຄູນ 250% ຊື້ກ່ອງໜຶ່ງສອງກ່ອງກໍໄດ້ ໄດ້ ກ່ອງດຽວກໍໄດ້ ກາເຟຫໍ່ໜຶ່ງກໍໄດ້. ເອົາ ກາເຟຫໍ່ໜຶ່ງນີ້ນະ ຫໍ່ 190 ບາດນະ ມີ 11 ຄະແນນ 11 ຄະແນນ ເຮົາເປັນເພີເລີຍ ກໍຄູນ 250% ໄດ້ເທົ່າໃດວະ? ໄດ້ 27 ບາດເນາະ. ປຸກເນາະ ສົມມຸດເອົາໄປຂາຍອອນລາຍ ຊື້ເພີໜຶ່ງ 4800 ໜຶ່ງເພີ 4800 ໄປຂາຍລາຄາເຕັມອອນລາຍ 6000 ລົບ 4800 ໄດ້ກຳໄລເທົ່າໃດ? 1200 ກໍໄດ້ອີກ ໄດ້ຂອງແຖມ 1500 ເພາະຂາຍລາຄາເຕັມ 1500 ແລ້ວເປັນເທົ່າໃດ? 2700 ແຕ່ວ່າເພີນີ້ນະ ກຸ້ງຍັງສາມາດເອົາມາວາງໄດ້ນີ້ ວາງນີ້ຊື້ໃຫ້ກໍໄດ້ ເອົາແມ່ມາສະໝັກ ເອົານ້ອງມາສະໝັກ ເອົາໝູ່ມາສະໝັກ ຂໍບັດມາຖ່າຍມາສະໝັກ ມີໄດ້ອີກ ໄດ້ອີກ 1700 ໄດ້ອີກ 1700 3800 ແລະຍັງບໍ່ເບິດ ຄັນວາງຄີມອນໃນໂບນັດຂໍ້ຕໍ່ໄປຈະໄດ້ອີກ 396 ເນາະ ບວກງ່າຍວ່າ 981 ນີ້ ກຳໄລເດ້ ນີ້ບໍ່ໄດ້ເຮັດ ບໍ່ໄດ້ລວມຕົ້ນທຶນເດ້ 4800 ນີ້ຄືທຶນທີ່ເຮົາຊື້ໄປ ອັນນີ້ແມ່ນສ່ວນຂອງກຳໄລເນັ້ນໆເລີຍ. ຄັນເຮົາບໍ່ຢາກຂາຍແພງປານນີ້ ມັນຄືໂຫດຊິ ເອົາຈັກກຳໄລ 2000 ກໍໂອເຄແລ້ວເນາະ ຊຸດໜຶ່ງເອົາໄປເລີຍ ຈະເປັນໄດ້ 4 ເດືອນ ເອົາໄປຊຸດໜຶ່ງເລີຍ ເຮົາໄດ້ 4000 4000 ກໍລ້ານໜຶ່ງເດ້. ແບບນີ້ດີບໍ່? ທີ່ຖາມຕົງໆ ງ່າຍດີບໍ່ແບບນີ້? ຢາກເຈີແຕ່ຄົນເປັນລິດສີດວງນີ້ ເປັນກະເພາະ ພູມແພ້ ບໍ່ເປັນຫຍັງກໍກິນໄດ້. ເປັນຫຍັງກັບຫຍັງ ລິດສີດວງໃຫ້ກິນຫຍັງ? ໂຟແລັກກັບ HB ສ່ວນວ່າລາຍລະອຽດວ່າເປັນຫຍັງເຂົາຈຶ່ງເປັນລິດສີດວງ ລິດສີດວງຄວນດູແລແນວໃດ ກໍເຂົ້າມາສຶກສາຄືກັນ. ເຮົາກໍຮູ້ຢູ່ ແຕ່ວ່າຊິບໍ່ອະທິບາຍໃຫ້ຟັງຕອນນີ້ ຄົນເປັນລິດສີດວງ. ຢາກຮູ້ມື້ໃດກໍໄດ້ ແຕ່ວ່າຕອນນີ້ຂໍເວົ້າເລື່ອງເງິນໃຫ້ເບິ່ງ. ລອງແບບນີ້ໃຫ້ເບິ່ງໃໝ່. ມີຫຍັງຖາມເພີ່ມບໍ່? ຂໍເລີຍ ລິດສີດວງ ທີ່ຕູ້ເສື້ອຂາຕັ້ງ ມີເຈ້ຍພັບປີ້ນ ລາຍລະອຽດສິນຄ້າຫັ້ນ ຄັນກຸ້ງສະດວກ ພະຍາຍາມເຂົ້າໄປຮຽນ ບໍ່ດົນ ບໍ່ດົນເປັນ ວ່າຈະຈັດແນວໃດ ຕົວຢ່າງທີ່ມີບັນຫາໂລກຈັດແນວໃດ ຄົນເປັນລິດສີດວງແນວໃດ ຄົນເປັນກະເພາະຈັດສິນຄ້າແນວໃດ. ດຽວ ອັນນັ້ນຕ້ອງຮຽນຮູ້ ມັນຈະບໍ່ສາມາດຮູ້ໄດ້ມື້ດຽວ. ເວລາມື້ໃດທີ່ຮູ້ປຸບນະ ເຮົາຈະຮູ້ສຶກວ່າ ອັນນີ້ມັນກໍງ່າຍ ອັນນັ້ນມັນກໍງ່າຍ ອັນນີ້ມັນກໍງ່າຍ. ຄົນເປັນມະເຮັງມາ ເຮົາຍັງສາມາດເຮັດໃຫ້ເຊົານະ. ມະເຮັງເປັນຕາຢ້ານບໍ່? ຄັນສົມມຸດເຮົາເປັນມະເຮັງ ເຮົາຊິຄິດຈັ່ງໃດ? ຕາຍ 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 ຕາຍແທ້ໆ. ຂະໜາດຮູ້ວ່າເປັນມະເຮັງ ນ້ຳໜັກຍັງລົງເປັນ 10 ໂລນະ. ແມ່ນແຫຼະ. ແຕ່ວ່າພໍເຊົາມະເຮັງໄດ້ ເຮັດຈັ່ງໃດ? ຊິດີໃຈ ພູມໃຈ. ຄົນສ່ວນຫຼາຍເປັນມະເຮັງ 100 ຄົນ ຕາຍ 99 ຄົນ ແຕ່ເຮົາເປັນຜູ້ທີ່ສາມາດຮູ້ວິທີການລອດໄດ້. ເຮົາເປັນຜູ້ລອດ. ເຮົາເປັນຜູ້ລອດໄດ້ ສະແດງວ່າເຮົາຈະບໍ່ສູນຫຼາຍ ເຮົາສາມາດລອດງ່າຍ. ອັນນີ້ແມ່ນຄ່າແນະນຳ ແຕ່ຍັງບໍ່ຈົບເດ້ ຂໍ້ນີ້ຂໍ້ດຽວຍັງບໍ່ຈົບ. ຈ່າຍແບບນີ້ຈ່າຍຫຼາຍ ແລະຍັງບໍ່ຈົບ ຍັງມີໂບນັດ ຊື້ຊ້ຳ ຊື້ຊ້ຳ ຊື້ຄືນ ຊື້ອີກ. ຕົວຢ່າງ ຊື້ແລ້ວຊື້ໃໝ່ ຊື້ແລ້ວຊື້ໃໝ່. ແມ່ນ ຕົວຢ່າງ ເອື້ອຍແນະນຳດອນ ມື້ນີ້ດອນ ສົມມຸດວ່າດອນເປັນເບົາຫວານ. ໂອ້ ສົມມຸດເດ້ ສົມມຸດເດ້ ສົມມຸດວ່າດອນເປັນເບົາຫວານປຶບ ດອນກໍຊື້ໄປ 4800 ບໍ່ ຊື້ໄປເບີໜຶ່ງເນາະ ໄດ້ຄ່າແນະນຳໄດ້ເທົ່າໃດ? 1700 ບໍ່? ໄດ້ 1700. 1700. ມື້ໜ້າດອນກິນອີກ ໂອ້ ຄັກ ກິນແລ້ວດີ. ມື້ໜ້າດອນມາຊື້ອີກຊຸດໜຶ່ງ ລົງລະຫັດດອນ ໄດ້ຊື້ຊ້ຳອີກ 250 ເປີເຊັນ. ມື້ໜ້າດອນຊື້ອີກກໍໄດ້ 1700 ອີກ. ດອນຊື້ຂວດໜຶ່ງ ຂວດໜຶ່ງ 110 ຄະແນນ ກໍຄູນໃຫ້ 250 ເປີເຊັນ ໜຶ່ງຂວດໄດ້ 275 ບາດ. ຊື້ 10 ຂວດກໍຄູນໄປເລີຍ ໄດ້ຊື້ຊ້ຳຕະຫຼອດໄປ. ບໍ່ແມ່ນຕະຫຼອດຊີວິດເດ້ ຕະຫຼອດໄປ. ຕາຍແລ້ວຍັງໄດ້ຢູ່ນະ. ຕົວນີ້ລະຫັດມັນສາມາດມອບໂອນໃຫ້ ມອບໂອນຕໍ່ກັນໄດ້ ຄືລະຫັດຈະບໍ່ຕາຍ. ຄືທີ່ຕູ້ເວົ້ານັ້ນ ມີຄົນໜຶ່ງຊື່ເຮຍໝູ ລາວສະໝັກເຮັດອີ່ຫຍັງຕັ້ງປະມານປີປາຍ ລາວມີທີມແລ້ວ ເຟສບຸກເດ້ ຢູ່ໃນກຸ່ມ ເປັນ 40 ລ້ານ. ຖ້າລະບົບປິດຍອດກໍໄດ້. ແຕ່ວ່າຕ້ອງຮັກສາຍອດ ຄະແນນທີ່ເຮົາເວົ້າວ່າມັນນັບໃຫ້ power rate 1 power rate 2 ນະ ຖ້າມື້ໃດຍອດເຮົາເປັນສູນ ມື້ນັ້ນມັນຈະບໍ່ນັບ ໂບນັດຄືກັນ. ຖ້າມື້ໃດມີລູກທີມເຮົາມາຊື້ ທີມງານເຮົາມາຊື້ ຄົນຢູ່ລຸ່ມເຮົານີ້ເຮົາມາຊື້ ເຮົາຕ້ອງຮັກສາຍອດ ເພື່ອຫຍັງ? ເພື່ອຮັບຜົນປະໂຫຍດ. ຄັນມື້ນັ້ນຍອດເຮົາເປັນສູນ ເຮົາບໍ່ໄດ້ຮັກສາຍອດ ມັນຈະບໍ່ນັບໃຫ້. ຄືເຮົາຊື້ເບີ 1 ໄປນີ້ ລະບົບມັນຈະຮັກສາຍອດໃຫ້ເຮົາເລີຍ 30 ວັນ ບໍ່ຕ້ອງຮັກສາຍອດ. ຂວດໜຶ່ງຮັກສາໄດ້ 15 ວັນ ສອງຂວດໄດ້ 30 ວັນ. ຄືພີ່ຕູ້ວ່າແຫຼະ ຊື້ກິນເດືອນລະ 2,400 ສອງຂວດ ແຕ່ວ່າໄດ້ 400,000 ແຕ່ລະວັນ. ໂອເຄເນາະ ໄດ້ຊື້ຊ້ຳຕະຫຼອດໄປ ໄດ້ທຸກຄົນ. ໄດ້ ໄດ້ ໄດ້. ຕອນພີ່ສາວລາວລົງມາ ປາ ດ ປະມານແສນ ລາວໃຫ້ແຕ່ມາໄດ້ໃຊ້ເນັດຟຣີ. ດອນ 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 ຈັດໂປຈັດຕັ້ງໃຫ້ເພິ່ນໄວ້ ເອົາຂະໜົມລົງເລີຍ ນ້ຳຊາ ພີ່ກໍໄດ້ປະມານບາດ. ໂອ້ຍ ບາດ. ໂອ້ຍ ບໍ່ເປັນຫຍັງ ບໍ່ພູດ. ໂອ້ ດຽວ ດຽວ ເອົາມາແຖວໜ້າຊະ. ເອົາພີ່ຂຶ້ນມາໂລດ. ດຽວກໍແນະນຳ ອັນນີ້ຊື່ອະມະຕະ ຢູ່ໃນຍັງບໍ່ຢາກຈະ ອາດຕະມາຂໍເວລາເພິ່ນ 10 ນາທີ ຖ້າເພິ່ນປ່ຽນໃຈ ຟ້າວກໍໄດ້ນະ ຫຼືວ່າຊຸມນຸມກໍໄດ້ ຖ້າເພິ່ນປ່ຽນໃຈໄດ້. ໂດຍ ອ້າຍໜຶ່ງລອງປະຕູ ບໍ່ແມ່ນອາຈານ ຂ້ານ້ອຍວ່າລອງປະຕູ ຂ້ານ້ອຍ. ເຈົ້າ ອໍ ຣີວິວ ຣີວິວ ໃຜແນະນຳ? ນີ້ ນ້ອງນິງມາແນະນຳ ນິງແນະນຳນ້ອງສາວ ແນະນຳເຟສນິງ. ໂອເຄ ດີ ຣີວິວຄືນ. ຟັງຄືນເນາະ ເພື່ອເຮົາຈະໄດ້ເຂົ້າໃຈທີ່ດີ. ຂໍອະນຸຍາດແນະນຳໂຕຄືນເນາະ ບາງທີກໍ